ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ, ເຊິ່ງບ່າວພອນກະຫ່າງຫາຍໄປຈາກໜ້າຈໍນະ ໜຶ່ງວັນເຕັມໆເນາະພີ່ນ້ອງ, ເນື່ອງຈາກວ່າພາແມ່ໄປຈັງຫວັດມຸກດາຫານເນາະ, ພາແມ່ໄປກວດຫັ້ນແຫຼະເນາະພີ່ນ້ອງເນາະ. ກະຄືຜົນກວດຂອງແມ່ບ່າວພອນ ກະຕາມທີ່ບ່າວພອນເອີ່ຍໄປໃນຄລິບກ່ອນໆໜ້ານີ້ແຫຼະເນາະພີ່ນ້ອງເນາະ, ກະຄືເປັນກ້ອນທີ່ຕັບເນາະພີ່ນ້ອງເນາະ. ເຊິ່ງມື້ວານນີ້ກະໄປກວດ ກະບອກວ່າກ້ອນທີ່ຕັບຂະໜາດ 2.2 ເຊັນເນາະພີ່ນ້ອງເນາະ. ເພິ່ນກະບອກວ່າກ້ອນທີ່ຕັບນີ້ບໍ່ຮູ້ວ່າເປັນເນື້ອງອກທຳມະດາບໍ່ ຫຼືວ່າເປັນເນື້ອຮ້າຍເນາະພີ່ນ້ອງ, ກະມີແຕ່ວ່າຕ້ອງໄປຊີທີສະແກນກ່ອນເນາະພີ່ນ້ອງ. ແຕ່ວ່າມື້ວານນີ້ບໍ່ໄດ້ໄປຊີທີສະແກນເນາະພີ່ນ້ອງ, ເພາະວ່ານີ້ແຫຼະ ເນື່ອງຈາກວ່າງົບເນາະພີ່ນ້ອງ, ງົບບໍ່ຄ່ອຍຫຼາຍປານໃດ ກະເລີຍບໍ່ຢາກໄປເນາະ. ເພາະວ່າຖ້າເຮົາຈະໄປຊີທີສະແກນ ຈະໄປເຈາະກ້ອນເນື້ອໃນຕັບມາເອັກຊະເຣເບິ່ງ ມັນກະຕ້ອງໄປນອນຢູ່ພຸ້ນເນາະພີ່ນ້ອງ, ຕ້ອງໄປນອນ ຕ້ອງນັ້ນນີ້ ຄ່າໃຊ້ຈ່າຍກະອາດຈະສູງເນາະ. ເຊິ່ງມື້ວານນີ້ທາງບ່າວພອນກະໄດ້ໄປແບບກວດທົ່ວໆໄປຫັ້ນນະເນາະ. ເຊິ່ງກັບມາມື້ວານນີ້ປະມານ 4 ໂມງກວ່າໆ ຮອດບ້ານເນາະພີ່ນ້ອງເນາະ. ເຊິ່ງຈັ່ງໃດຈັ່ງໃດກໍຕ້ອງຂໍຂອບພະຄຸນລຸງອ່ວມເນາະພີ່ນ້ອງ, ລຸງອ່ວມຫຼາຍໆເນາະ ທີ່ເພິ່ນໃຫ້ເງິນມື້ວານນີ້ເນາະພີ່ນ້ອງ, ຈຳນວນເງິນ 5,000 ບາດ ໃນການເດີນທາງພາແມ່ໄປກວດມື້ວານນີ້ເນາະ. ເຊິ່ງຈັ່ງໃດກໍຕ້ອງຂໍຂອບພະຄຸນທາງລຸງອ່ວມຫຼາຍໆເນາະ. ເອົ້າເນາະພີ່ນ້ອງ, ສຳລັບຄລິບນີ້ບ່າວພອນກໍນີ້ແຫຼະ ໄດ້ມາຫາທາງອ້າຍແກ້ວເນາະພີ່ນ້ອງເນາະ. ມາຮອດປະມານ 12 ໂມງເນາະພີ່ນ້ອງ, ມາຮອດທາງອ້າຍແກ້ວເນາະ, ກໍຄືຈະມາອັບເດດນີ້ແຫຼະເນາະພີ່ນ້ອງ. ເອົ້າ ມາພູດຄຸຍກັບອ້າຍແກ້ວເລັກໆນ້ອຍໆ. ສະບາຍດີອ້າຍແກ້ວ. ສະບາຍດີ. ເປັນຈັ່ງໃດມື້ວານ ຝົນຕົກແຮງບໍ່? ແມ່ນ ຕົກແຮງ. ແຮງອີ່ຫຼີອະລໍ ແຮງກວ່າມື້ແຕ່ເກົ່າບໍ່? ໂດຍ ເບິ່ງນ້ຳກໍຫຼາຍ. ພະດັງແຕກຢູ່ບໍ່ລະ ພະດັງ? ໂອ້ ບຸນບານບຸນບານຢູ່ມື້ຄືນ. ໂອ້ ຕົກກາງຄືນໄດ໋. ຈັກໂມງຫັ້ນນະ? ກັບ 2 ໂມງ ຫຼື 3 ໂມງກາງຄືນນີ້ແຫຼະ. ບ່າຍ 1 ບ່າຍ 2. ໂດຍ. ປໍ ປຽກບໍ່ຊະເຮືອນເຈົ້າ? ກະທາງນີ້ມັນກະປຽກ. ປຽກເລັກນ້ອຍເນາະ. ໂດຍ. ບັດທີ່ເຂົາຕອກຕະປູນັ້ນບໍ່ຖືກໄມ້ ບັດນີ້ເຂົາຖອດ ມັນກະເຂົາໄປຕອກໝ່ອງໃໝ່ອີກນັ້ນນະ. ອໍ ໂດຍ. ບັດນີ້ລົມ ພັດອຶ່ງບໍ່ໄດ້ອອກບໍ່ ອຶ່ງ? ບໍ່ມີອຶ່ງ. ເອົາແຫຼະ ເຫັນໂຕດຽວມື້ຄືນນີ້ຢູ່ນີ້. ຮ້ອງອອດໆໆບໍ່? ໂດຍ. ສະແດງວ່າຫາກະຕົກຄືນນີ້ແຮງນະ. ໂດຍ. ປາໂທ້ ບໍ່ ປົກກະຕິມັນຊິຕົກຄ່ອຍນະນະ. ອັນນີ້ຕົກແລ້ວນີ້ ແຖບນີ້ນ້ຳເຕັມເນາະ ມັນກະໄຫຼເຂົ້າພຸ້ນ. ໂອ້ ເຂົ້າໜ້າບ້ານຂ້ອຍ. ເຖິງເຕີບແນ່ລົກ. ແມ່ນບໍ່? ແມ່ນ. ເຕັມເບິດເນາະ. ແມ່ນ ຂ້ອຍລົງໄປໃສ່ມອງ ມື້ຄືນນີ້ກໍລົງໄປກູ້ເອົາຕອນກາງຄືນເນາະ. ໃສ່ໃສ່ ຢູ່ເຊ. ໂອ້ ບໍ່ໄດ້ປາ ໄດ້ປາໂຕດຽວ. ປາ ນ້ຳຫຼາຍເນາະ ອ້າຍແກ້ວເນາະ. ໂດຍ. ສະແດງວ່າແຮງອີ່ຫຼີ. ແຮງມື້ຄືນນີ້. ສະແດງວ່ານ້ຳນີ້ມັນ ໃນກາງໂຄກນະ ມັນໄຫຼລົງນີ້ເບິດ. ໂດຍ ມັນກໍຊິໄປພຸ້ນລະ. ມັນກໍຊິເຂົ້າທີ່ຂອງເຈົ້າແຫຼະເນາະ. ໂດຍ. ແລ້ວກໍທີ່ຂອງນ້ອງເບີຍເນາະ. ແມ່ນ ມັນກໍຊິໄຫຼຕາມຮ່ອງນັ້ນລະ. ພວກອັນນີ້ມັນນູນເດ້. ໂດຍ. ຄັນແມ່ນເຮົາຖົມສູງອັນ ມັນກໍຊິລູມລົງນີ້ອີກ. ໂດຍ. ນັ້ນແຫຼະ ຄັນຖ້າຖົມໝ່ອງທາງເຂົ້ານັ້ນ ມັນກໍຊິວິດປານໃດ. ມັນກໍຊິໄຫຼມາພີ້ ບັດນີ້ທາງນີ້ມັນກໍສູງ ມັນກໍຊິຄ່ອຍໄປພຸ້ນ. ເພາະວ່າທາງນີ້ຫາສູງຢູ່ແລ້ວເນາະພີ່ນ້ອງ, ເວລານ້ຳມາ ມັນກໍຈະໄຫຼແບບເຜືອດໄປແຖວນີ້ແຫຼະນີ້. ໂດຍ ໂດຍ. ໄຫຼລົງເບິດນີ້. ໂດຍ. ໄຫຼລົງໜອງສາ ໂຕນີ້ໜອງສາກໍນ້ຳບັກຫຼາຍໜຶ່ງ. ໂດຍ. ເປັນຈັ່ງໃດ ພາລະກິດເຈົ້າຍັງອີກຫຍັງແດ່ ຫຼືວ່າຄືຈັ່ງເຫັນວ່າເຮັດຄອກໄກ່ຢຸດຕິແລ້ວບໍ່? ໂດຍ ເພິ່ນວ່າ ພໍ່ໃຫຍ່ໃຈດີວ່າໃຫ້ເຮັດງາມໆ ເຮັດມາດຕະຖານເລີຍ. ໂດຍ. ໃສ່ໄມ້ສີ່ປົງສີ່ແປດ. ໂດຍ. ອໍ ມັນຈະທົນເນາະ. ແຕ່ບ່າວສັນຍາສັ່ງແລ້ວ. ສັ່ງແລ້ວບໍ່? ແຕ່ບໍ່ເຫັນເພິ່ນມາສົ່ງ 11 ໂຕ. ສັ່ງຈັກມື້ແລ້ວ? ບອກເມື່ອວານນີ້ເພິ່ນວ່າຊິມາສົ່ງ ແຕ່ບໍ່ເຫັນ. ໂອ້ ແມ່ນແຫຼະ ຕ້ອງໃຊ້ໄມ້ສີ່ປົງສີ່ແປດ ຈົບດີ. ແບບກ່ອນນັ້ນເຮັດມາດຕະຖານເດ້ ພັດເຊົາ ເມື່ອວານນີ້ກໍສັ່ງທາງພໍ່ສິງໃຫ້ມາໃຫ້ອີກມື້ນີ້. ແຕ່ເພິ່ນຊິມາບໍ່ມື້ນີ້? ເສົາຫຍັງຫັ້ນນະ? ແບບເສົາ ແບບເສົາກົມ ແບບທຳມະດານີ້ແຫຼະ. ເຮັດຄອກໄກ່ນີ້ບໍ່? ໂດຍ ສີ່ຕົນ. ເຫັນວ່າເສົາຫຼ່ຽມໃຫ້ເພິ່ນປາດໃຫ້ກໍໄດ້. ກໍຈັກໄດ້ ເຂົາກໍບໍ່ໄດ້ບອກລະອຽດເມື່ອວານນີ້. ປາດ ປົກກະຕິຕ້ອງໃຊ້ເສົາກົມປາດເປັນຫຼ່ຽມ. ໂດຍ. ແລ້ວກະເສົາໜ້າ 12 15 ກໍໄດ້ ເສົາຄອກໄກ່. ໂດຍ. ແມ່ນແລ້ວ ຕ້ອງເຮັດມາດຕະຖານນັ້ນແຫຼະຈັ່ງດີ. ໂດຍ. ອ້າຍ ເຂົາຊິຊື້ໃສ່ຜ້ານັ້ນອີກ ຜ້າກະຕາດ ຜ້າກະຕາດ. ໃສ່ ແບບ ເຂົາເຮັດໄມ້ກົມກໍຢ້ານມັນອັນນັ້ນເນາະ. ໂດຍ. ມັນແບບວ່າ ຄັ້ງແລກວ່າຊິເຮັດແບບທຳມະດາ ເພິ່ນອອກສີວ່າບໍ່ໃຫ້ເຮັດ ໃຫ້ເຮັດ ໂອ້ ດີໆເລີຍນະນາ. ມື້ນີ້ຊ່າງສີເພິ່ນຊິຊື້ໃສ່ໄມ້ອີກລະບັງ. ໂດຍ ໂດຍ. ນີ້ແຫຼະ ກໍຄືຕອນນີ້ຫາ ອັນນີ້ ໃນໃຈບໍ່ 2 ແມັດຄູນ 2 ແມັດວ່າ ຊິເຮັດຫັ້ນໄດ໋. ແມ່ນ ຊິເຮັດຄອກໄກ່ ເຮັດໃຫຍ່ 2 ແມັດຄູນ 2 ແມັດ ກໍຖືວ່າໃຫຍ່ເຕີບເນາະ. ໂດຍ. ຄັ້ງແລກຊິເອົາແມັດ 3 ແມັດຄູນ 3 ແມັດ ໂອ້ ເພິ່ນວ່າໃຫຍ່ສ່ຳເຮືອນຂ້ອຍເດ້ ຄອກໄກ່ນີ້. ແມ່ນ ໃຫຍ່ຫັ້ນແຫຼະ 3 ຄູນ 3. ແຕ່ອັນນີ້ກໍ 2 ແມັດຄູນ 2 ແມັດບໍ່ 2 ແມັດຄູນ 2 ແມັດກໍຍັງໃຫຍ່ແຫຼະ. ຂ້ອຍຄິດວ່າປະມານແມັດ 50 ຄູນແມັດ 50 ນີ້ກໍກຳລັງດີ ຄອກໄກ່. ຈັກແລໃນອະນາຄົດເພື່ອເພິ່ນວ່າເຮັດໃຫຍ່ໆໄວ້ເພື່ອໄກ່ຫຼາຍເນາະ. ໂດຍ. ເພິ່ນວ່າເພິ່ນຊິເຮັດໃນສວນເຈົ້າເລີຍບໍ່? ຂ້າງໃນນີ້ແລ້ວ ຂ້າງນອກເພິ່ນວ່າແບບໜຶ່ງມາເຂົາກໍ ມັນບໍ່ແມ່ນທີ່ເຮົາເນາະ. ໂອ້ ແລ້ວກໍແບບຢ້ານເຂົາເຈົ້າເວົ້າທີຫຼັງບໍ? ແມ່ນ ກໍເລີຍວ່າເຮັດຂ້າງໃນ ເຮັດມຸມນັ້ນແຫຼະ. ບ່ອນຫຼົບໆກໍເໝາະເນາະ. ໂດຍ. ມັນຈັ່ງບໍ່ໝິ່ນ ຢູ່ນຳບ່ອນຫຼົບໄກ່ນະ ເໝາະສົມດີ. ໂດຍ ເລີຍວ່າເຮັດໃນທີ່ເອງ. ໂດຍ ເພິ່ນວ່າບໍ່ຕ້ອງເຮັດຂ້າງນອກດອກນະ ບໍ່ແມ່ນທີ່ເຮົາ. ໂດຍ. ມື້ວານນີ້ກໍອຸປະກອນໄມ້ນີ້ມາເນາະ ເຮືອນເຈົ້າ. ມາມື້ວານນີ້. ເບິດແລ້ວບໍ່ບັດນີ້? ເຫຼືອໄມ້ໂຕ 7 ແມັດບໍ່ ເຫຼືອໂຕໜຶ່ງແລ້ວບະ. ໂອ້ ກັບໄມ້ຫຍັງອີກບໍ່ລະ? ຕົງບໍ່? ຕົງ 10 ກວ່າເຊັນນະ. 16 ເຊັນ. ແຕ່ເງິນເຂົາຈ່າຍແລ້ວ. ແຕ່ກໍຍັງພວກໄມ້ສີປົງສີແປນນີ້ແຫຼະ. ໂດຍ ເນາະພີ່ນ້ອງ. ຍັງ. ຖ້າແມ່ນວ່າໄມ້ມາຄົບເບິດເນາະພີ່ນ້ອງ ກໍຊິທຳການປຸກຂຶ້ນເລີຍໃດ໋. ໂດຍ ເນາະພີ່ນ້ອງ. ເຊິ່ງຫຼັງຈາກຈົບຄລິບນີ້ໄປ ທາງບ່າວພອນກໍຈະໂທໄປສັ່ງຕີນເສົາເກົ້າຕົ້ນ. ໂດຍ ກໍຊິປະມານຄວາມສູງໜ້າຈະ 50 ເຊັນ 60 ເຊັນນີ້ແຫຼະ. ແຕ່ບໍ່ຕ້ອງເອົາສູງພຸ້ນ. ພໍດີຕາລາງ ໃຫ້ມີຕາລາງຢູ່ປະມານ 2 ແມັດ 50 ບໍ່? ກໍພໍດີວິດຫົວເຮົາລະພໍແລ້ວ. ຮະ? ບໍ່ເອົາສູງເດ້ເຮືອນ. ຢ້ານບໍ່? ແມ່ນ ຢ້ານ. ໂອ້. ຄືວ່າຄວາມໝາຍບໍ່ຢາກໄດ້ສູງຫັ້ນນະ. ກໍບໍ່ໄດ້ສູງແບບໂຕເຢວດອກ ປະມານ 2 ແມັດ. ປະມານພາ ວິດຫົວ. ໂດຍ. ວິດຄົນສູງໄວ້ແລ້ວ ເຜື່ອໆໄວ້. ໂດຍ. 2 ແມັດ ຫຼື 2 ແມັດ 50 ນີ້ບໍ່ສູງອ້າຍ ບໍ່ສູງ. ເອົາ 2 ແມັດພໍດີລະ. 2 ແມັດບໍ່? ໂດຍ. ຖ້າວ່າ ແຕ່ຂ້ອຍເທົ່າໃດແຫຼະ ແມັດ 60 ແລ້ວນີ້. ແມ່ນໆ. ຄວາມສູງ ປະມານນັ້ນເນາະ. ເອົາປະມານ 2 ແມັດນັ້ນແຫຼະ ຄວາມສູງ. ແຕ່ວ່າທາງເທິງນະ ເອົາສູງໆໄວ້ເນາະ. ໂດຍ. ໝາຍເຖິງວ່າຊັ້ນເທິງເນາະ. ໂດຍ. ເອົາວິດຫົວ. ໂດຍ. ແຕ່ສູງປານນັ້ນກໍເຮົາກັບເມຍກໍບໍ່ມັກ ຂ້ອຍກໍບໍ່ມັກຄືກັນ. ຂ້ອຍຢ້ານເວລາລົມ ເວລາຝົນຕົກ ມັນຊິ ຍາມລົມມານັ້ນນະ. ຢ້ານປິວ. ແມ່ນ ຢ້ານມັນລົມ ນັ້ນແຫຼະ. ຄັນແມ່ນເສົາດິນຝັງດິນກໍໂອເຄເນາະ. ໂດຍ. ສົມມຸດວ່າ ແຕ່ຝັງດິນໃຫ້ມັນສູງກໍບໍ່ງາມນະ ເຮືອນເຮົາ. ກໍບໍ່ໄດ້ສູງສ່ຳວ່າອັນນັ້ນດອກ ກະ ແມ່ນ. ເຮືອນຄົນອື່ນນະສູງອີ່ຫຼີ. ນັ້ນແຫຼະ. ກໍພໍດີລົມຫົວ ມີບ່ອນ ໂດຍ. ມີບ່ອນແບບນັ່ງຫຼິ້ນຫຍັງຫັ້ນແຫຼະ. ຖ້າເຮັດເຕ້ຍແລ້ວກໍບໍ່ດີອີກເດ້. ແມ່ນ ເຕ້ຍໂພດກໍບໍ່ດີ. ເຮືອນລຸງໂຈຍ ລອດໄປລອດມາກໍງາມ. ເຮືອນລຸງໂຈຍກໍລອດຍາກ ເຮືອນລຸງໂຈຍກໍໄດ້. ໂດຍ. ເອົາ ມີແຕ່ວ່າມື້ນີ້ນະ ຕອນແລງໆເນາະ ກໍຊິທຳການ ຂຸດອັນນັ້ນ ຂຸດຕາໜ່າງຂຶ້ນ. ຕາໜ່າງຂຶ້ນບ່ອນເຮືອນນ້ອງເບີຍອັນແຫຼະ ຕໍ່ແດນນ້ອງເບີຍນັດນະພີ່ນ້ອງ. ໂດຍ. ເພາະວ່າຄ່ອຍຖອນຂຶ້ນເດີ. ໂດຍ. ແບບຄ່ອຍຖອນຂຶ້ນ. ໂດຍ. ເພາະວ່າຖອນຂຶ້ນແລ້ວກໍພັງຂຶ້ນ ເພາະວ່າດິນອ່ອນຢູ່ແລ້ວ. ໂດຍ ໂດຍ. ແລ້ວກໍໃສ່ ແມ່ນ ຖອນຂຶ້ນເບິດຄູ່ຫຼັກ ແລ້ວກໍ ໂດຍ. ນີ້ແຫຼະ ໃສ່ຕາໜ່າງ ບັດນີ້ມັນກໍຊິສູງຂຶ້ນ. ເອົາອອກຕາໜ່າງກ່ອນບໍ່ ຈັ່ງຖອນຫຼັກເນາະ. ແມ່ນໆ ເອົາອອກຕາໜ່າງກ່ອນ. ກ່ອນນັ້ນຢ້ານມັນ ເວລາເຮົາຊິຂຸດມັນເກະກະແລ້ວ. ແມ່ນໆ. ໂດຍ. ກໍມີແຕ່ວ່າແດດມັນບົດປະມານບ່າຍ 2 ບ່າຍ 3 ນະພີ່ນ້ອງ ກໍຊິທຳການເຮັດ ເພາະວ່າເພິ່ນຍັງບໍ່ມີວຽກເຮັດຫຍັງເດ້ມື້ນີ້ ເພາະວ່າຄອກໄກ່ກໍຍົກເລີກໄປແລ້ວເນາະ. ໂດຍ. ຄອກໄກ່ນີ້ສັ່ງໄມ້ມາ ໄມ້ສີແປນມາເຮັດດີໆ ທາງບ່າວສັນຍາບໍ່ຈະລົງມືເຮັດ. ໂດຍ ແມ່ນ. ໂອ້ ບ່າວສັນຍາເພິ່ນເປັນຊ່າງພີ່ນ້ອງເອີຍ. ໂດຍ. ເພິ່ນເຮັດເປັນໄດ໋ ເພິ່ນເປັນຊ່າງ ເຮັດ ທາງເພິ່ນນັ້ນແຫຼະ ເສຍເງິນອີ່ຫຍັງກໍນຳເພິ່ນໝົດລະ. ໄປສັ່ງໄມ້ມາບາດນີ້ກໍໄປສັ່ງແລ້ວ. ນ້ອງເບີຍເພິ່ນໄປທຸລະເນາະ. ແມ່ນ. ກໍມີແຕ່ວ່າຖອນຂຶ້ນແລ້ວກໍເຮັດໃໝ່ເບິດ. ໂດຍ. ຄັນຖ້າບໍ່ເຮັດໃໝ່ກໍມັນບໍ່ງາມເນາະ. ບໍ່ງາມ ມັນເຕ້ຍເດ້ຊະ. ມັນເຕ້ຍ. ສົມມຸດວ່າຊິຕໍ່ຫຼັກຮົ້ວ ມັນກໍຕ້ອງຫາໄມ້ມາຕໍ່ເນາະ. ມີແຕ່ ເຮົາຕໍ່ຊິບໍ່ງາມເດ້. ແມ່ນໆ. ເອົ້າ ມັນກໍບໍ່ໄດ້ແບບເຮົາຕໍ່ນີ້ເນາະ ສົມມຸດວ່ານະ ມັນແມ່ນມາຕໍ່ຂຶ້ນໄປຊີ້ເນາະ ເຮົາກໍຕອກຕໍ່ອີກ ມັນບໍ່ ໂອ້ ບໍ່ງາມ. ບໍ່ງາມເນາະ. ແມ່ນ. ມີແຕ່ຄ່ອຍຂຸດແລ້ວກໍຄ່ອຍດຶງຂຶ້ນເນາະ. ໂດຍ. ແມ່ນໆໆ. ມື້ນັ້ນງາມຢູ່ ຫາກວ່າຕໍ່ເອົາກໍມັນບໍ່ຄື. ຂ້ອຍຄິດວ່າ ໂອ້ ໄດ້ກິນອຶ່ງແຫຼະ ຫຼືວ່າຍັງບໍ່ທັນຮອດຊ່ວງແທ້ບໍ່ເນາະ? ບໍ່ ປົກກະຕິຫັ້ນຖ້າມີອຶ່ງນະ ຂະໜາດນ້ຳຊ່ຳນີ້ນີ້ຕັ້ງມີ. ມື້ຄືນນີ້ໃນໜອງສະອັນນີ້ກໍເຫັນໂຕໜຶ່ງ ອຶ່ງເຜົານະ. ເອີ. ໂດຍ ບໍ່ມີ. ຮ້ອງຈະຊວດຢູ່. ໂດຍ ຂ້ອຍຊິລົງໄປຈັບ ມັນຈັບບໍ່ໄດ້. ໂດຍ ແຕ່ຂຽດນະກໍພໍໄດ້ກິນຢູ່. ຈັກແລແຖວບ້ານນາທອງ ບ້ານໃນເນາະ ບ້ານບ່ອນເຈົ້າຢູ່ແຕ່ກີ້ນະ. ຈັກໃຜ ຂ້ອຍຖາມມື້ເຊົ້ານີ້ ເຂົາວ່າບໍ່ຕົກຢູ່ພຸ້ນ. ໂອ້. ແມ່ນ ທາງພຸ້ນຝົນບໍ່ໄດ້ຕົກ ແຖບສະໜູນກໍບໍ່ໄດ້ຕົກ ເຂົາວ່າ. ແມ່ນ ຕົກນີ້ດົງມົດມາພີ້ ເຂົາວ່າຝົນຕົກ. ຕົກເປັນເສຍຈ່າຍເນາະ. ໂດຍ ນັ້ນແຫຼະ. ດອກກະຈົງກະຈຽວ ພວງແລ້ວບໍ່ຕອນນີ້? ບໍ່ເຫັນດອກ ເຫັນແຖບໂຄກນັ້ນ ແຖບນັ້ນມັນມີ ແຖບນີ້ເຫັນຖ້າຝົນຕົກແຮງຈັກໜ້ອຍ ມັນແບບ ເຂົາໄດ້ແລ້ວ. ດອກກະຈຽວ ອັນມື້ນັ້ນບ່າວພອນເຫັນເຂົາເຈົ້າຂາຍຢູ່ ໂດຍ ຢູ່ຈຸດສຸມ ຖົງລະ 10,000 ຫຼາຍໄດ໋ ແຊບດອກກະຈຽວ. ແຕ່ເພາະວ່າພີ້ອອກນີ້ກໍບໍ່ທັນຂະເຈົ້າດອກ ຄົນມັນຫຼາຍແລ້ວຕອນນີ້ ມັນ ແມ່ນໆ ຈຸດສຸມເຮົາມັນຈະເລີນແລ້ວ. ເປັນແນວໃດອ້າຍ ຄວາມຮູ້ສຶກມາຢູ່ພີ້ສະດວກສະບາຍຂຶ້ນກວ່າເກົ່າບໍ່? ໂດຍ ດີກວ່າເກົ່າ. ຢາກໄປຊື້ຫຍັງກໍສະດວກແມ່ນບໍ່? ໂດຍ. ແຕ່ຕອນຂ້ອຍແລກໆ ຂ້ອຍຢາກໃຫ້ພາມາຢູ່ ຄືຈັ່ງວ່າຄິດນ້ອຍຄິດໃຫຍ່ຊະ. ອັນນັ້ນກໍຫຼາຍຄົນເວົ້າເນາະ ພວກຄົນວ່າໃຫ້ຢູ່ນີ້ ອັນນັ້ນກໍຈັກໄດ້ດີເນາະ ເຮົາກໍ ເຈົ້າ ເພື່ອຊິຕັດສິນໃຈໄດ້ເນາະ. ກໍຄືທາງຂ້ອຍນີ້ ແມ່ນ ກັບຜູ້ໃຫຍ່ໃຈດີນີ້ ຢາກດຶງເຈົ້າອອກມາຢູ່ນີ້ເໝາະສົມສຸດແຫຼະ. ເຫັນຂ້ອຍຕອນນັ້ນກໍແບບເກງໃຈເຂົາເຈົ້າແດ່ ເຂົາເວົ້າໄດ້ ທີ່ຈິງເຮົາກໍຢາກໄປແລ້ວ ໄປຢູ່ແບບນີ້ ແບບຄິດແບບ ເຂົາວ່າຢູ່ເມືອງມີເງິນໃຊ້ບໍ່ ກໍບໍ່ມີ ແບບເຮົາມີ 10 20 ພັນ ເຮົາກໍ ສາມາດຊື້ໄດ້ ຊື້ໄດ້ ເຮົາບໍ່ໄດ້ຈ້າງລົດເຂົາເຈົ້າ ເຂົາສາມາດຈ້າງໃຫ້ຢູ່ພຸ້ນ ກໍໃສ່ນ້ຳມັນ ເອົາເງິນ 20 ພັນເບິດແລ້ວເນາະ. 20 ພັນກໍຊິບໍ່ພໍຄ່ານ້ຳມັນເຂົາອີກ ນ້ຳມັນ 30 ພັນ ແລ້ວກໍໃສ່ລິດໜຶ່ງຢູ່ພຸ້ນ. ແມ່ນແຫຼະ. ໂດຍ ມັນກໍໝົດ. ແລະອັນຄົນໃນພື້ນທີ່ນັ້ນເພິ່ນວ່າຈັ່ງໃດ ເພິ່ນວ່າຖ້າວ່າຢູ່ໃນເມືອງແລ້ວ ເຈົ້າມີເງິນຢູ່ບໍ່ ຫຍັງປະມານບໍ່? ແມ່ນ. ແບບວ່າຖ້າຢູ່ບ້ານນອກກໍຍັງຫາຢູ່ຫາກິນ ໂດຍ ທີ່ຈິງຢູ່ພີ້ກໍຫາກິນກໍໄດ້. ແຮງດຸ ຢູ່ໃສແຮງເຮົາບໍ່ໄປຫາ ເຮົາກໍບໍ່ໄດ້ກິນ. ແມ່ນ ຢູ່ພີ້ເຈົ້າກໍຍ່າງໄປກໍໄດ້ ລັດໄປນີ້ເນາະ. ໂດຍ ນີ້ເຮົາກໍຄືໃສ່ໝອງໃສ່ຫຍັງ ເຮົາກໍຍ່າງໄປໃສ່ຢູ່ເຊ. ຍ່າງເຊນີ້ບໍ່? ແມ່ນ ເຮົາກໍໄປຫາໜໍ່ໄມ້ກັນນີ້. ບໍ່ກ່ຽວດອກ ເຂົາວ່າຢູ່ບ້ານນອກຫຼືຢູ່ໃສເນາະອ້າຍ ໂດຍ ຂໍແຕ່ຂະຫຍັນຫຼືວ່າດຸໝັ່ນ. ແມ່ນ. ຂ້ອຍຮູ້ສຶກວ່າເຈົ້ານະສະບາຍຂຶ້ນເນາະ. ແມ່ນ. ໝາຍເຖິງຕອນນີ້ແບບເຈົ້າ ໂດຍ ສະດວກສະບາຍ ເວລາເຈົ້າຢາກຊື້ຫຍັງ ເຈົ້າກໍເຂົ້າໄປໃນຈຸດສຸມເນາະ. ໂດຍ ຊື້ນ້ຳດົງນ້ຳດື່ມ ຮອດບໍ່ 10 ນາທີ ບໍ່ຮອດຊ້ຳ. 200 ແມັດ 300 ແມັດ ຮອດແລ້ວ. ໂດຍ ມັນສະດວກແບບນີ້ນີ້ເອງ ຖ້າຢູ່ໃກ້ສະຖານທີ່ແບບ ເຂົາເຈົ້າຄ້າຂາຍ ໝາກພິກ ເຮົາກໍຂຶ້ນໄປຊື້ ຄືມື້ເຊົ້ານີ້ ເຮົາກໍຍ່າງໄປຂຶ້ນໄປຊື້ເອົາ. ບາງທີມີເງິນກໍໄປເຂົ້າຕະຫຼາດຊື້ກິນເນາະ. ໂດຍ ສະບາຍແນວນີ້ໃດ໋. ໂດຍ ຂ້ອຍຍັງວ່າ ເຈັບໄຂ້ກະນີ້ ໂຮງໝໍກໍຢູ່ນີ້ ອຸ້ມລູກໄປເນາະ. ໂດຍ ຮະ ວ່າຊັ້ນແລ້ວມັນງ່າຍ. ໂດຍ ຈັ່ງຊີ້ແຫຼະຂໍ້ດີນະ. ໂດຍ ກະຂອບຄຸນເນາະພີ່ນ້ອງ ຂອບຄຸນອ້າຍໃຫຍ່ໃຈດີ ແລະຜູ້ທີ່ຊື້ທີ່ດິນໃຫ້ທາງອ້າຍແກ້ວ ແລ້ວກະຖົມທີ່ເນາະ ແລ້ວກະ ໂດຍ ລວມທັງແມ່ຕູ້ນຳ ທີ່ຜ່ານຊ່ອງບ່າວພອນນັ້ນລະ. ໂດຍ ເນາະ ກະເພິ່ນກະນີ້ແຫຼະ ໃຫ້ສະດວກສະບາຍເນາະ. ໂດຍ ໂຮງຮຽນກະບໍ່ໄດ້ໄກຈັ່ງນີ້ແມ່ນບໍ່? ບໍ່ ກະບໍ່ໄດ້ໄກ. ເວລາລູກຈະເຂົ້າໂຮງຮຽນກະຍ່າງໄປ ຫຼືວ່າປັ່ນຈັກກະຍານກະໄດ້ເນາະ. ໂດຍ ນັ້ນແຫຼະ ຂ້ອຍວ່າໃຫ້ ຖ້າລູກໃຫຍ່ໆ ຈັກໜ້ອຍກໍຊິໃຫ້ເຂົ້າໂຮງຮຽນແດ່. ປະມານຈັກ ຕອນນີ້ເພິ່ນຈັກປີແລ້ວຜູ້ກົກນະ? 4 ປີ. 4 ປີ 5 6 5 ປີກໍໄປພາກກໍໄດ້. ໂດຍ ບໍ່ຈຳເປັນຕ້ອງ 6 ປີດອກ. ໂດຍ ໄປເຂົ້າ 5 ປີກ່ອນລະເພື່ອນັ້ນກະ ເຂົາບໍ່ເປັນຄູເປັນອາຈານກໍພໍເຂົາ ຮຽນອອກອ່ານອອກກໍພໍແລ້ວ ສົມມຸດວ່າໃຫ້ເຂົາບໍ່ຮຽນຈົບນະນາ. ແມ່ນ ຮຽນພໍອ່ານອອກຂຽນເປັນກໍໂອເຄແລ້ວ. ແມ່ນ ເທື່ອເຮົາກໍຢ້ານບໍ່ມີເງິນຊິສົ່ງເຂົາເນາະ ເຮົາກໍພໍໃຫ້ເຂົາຂຽນອອກອ່ານອອກກໍພໍ. ຈົບ ປ.5 ກໍໂອເຄ ສົມມຸດວ່າບໍ່ໄດ້ອີ່ຫຼີ. ໂດຍ ອ່ານພາສາລາວອອກເບິດ. ໂດຍ ໃຫ້ເຂົາເປັນແດ່ຈັກໜ້ອຍ ພໍ່ແມ່ເຮົາບໍ່ເປັນເນາະ. ເຈົ້າກໍບໍ່ໄດ້ເປັນໜັງສືເລີຍ? ບໍ່. ບໍ່ເປັນ. ເມຍເຈົ້າກໍບໍ່ໄດ້ເປັນ? ໂດຍ ມັນຍາກແລ້ວຊິເນາະ. ໂດຍ ນັ້ນແຫຼະ ໃຫ້ລູກຮຽນເປັນເດີ. ໂດຍ ນັ້ນແຫຼະ ເຈົ້າກໍວ່າໃຫ້ຖ່າຍໃຫຍ່ ສົ່ງເພິ່ນຮຽນ ໃຫ້ເຂົາໄປເຂົ້າໂຮງຮຽນ ເທື່ອເຮົາກໍມີຈັກກະຍານລົດຖີບເນາະ ໃຫ້ເພິ່ນເຂົາປັ່ນໄປເອງ. ແມ່ນໆ ບໍ່ໄດ້ໄກປານໃດ. ໂດຍ 1 ຫຼັກ 2 ຫຼັກກໍສາມາດປັ່ນລົດຖີບໄປໄດ້. ໂດຍ ກໍຈັ່ງໃດກໍສົ່ງໃຫ້ເພິ່ນຮຽນຈັກ ມ.1 ມ.2 ມ.3 ກໍແລ້ວແຕ່ວ່າເຈົ້າໄຫວນະ. ໂດຍ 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 ນັ້ນແຫຼະ ຄຳໄຫວກໍຮຽນ ເພາະວ່າຮຽນຮອດ ມ.1 ມ.3 ກໍຊິມີຄວາມຮູ້ຂຶ້ນລະດັບໜຶ່ງໄດ໋. ແມ່ນ ຖ້າ ປ.5 ກໍສ່ຳໜຶ່ງ ໝາຍເຖິງ ໂດຍ ຄວາມຮູ້ຄວາມຫຍັງເຮົານະ. ໂດຍ ໂດຍ ແມ່ນ ມັນກໍຊິເປັນຈັ່ງຊີ້ດອກ. ໂດຍ ກ່ອນນັ້ນກໍຊິໃຫ້ເພິ່ນໄປເຂົ້າຢູ່ດອກ ວ່າຕອນໃຫຍ່. ເຂົ້າຢູ່ເນາະ. ໂດຍ ຊິໃຫ້ມັນເປັນແດ່ ກ່ອນນັ້ນເຮົາປ່ອຍແລ້ວລະ ເລ່ໆ ກໍບໍ່ຄືອີກ. ບໍ່ຄື ຕ້ອງແຕ່ເຂົ້າໂຮງຮ່ຳໂຮງຮຽນນັ້ນແຫຼະ. ໂດຍ ອັນຄືໄປຢູ່ບ້ານນາທອງ ເຫັນບໍ່? ຫັ້ນຖ້າໄປ ມັນໄກເນາະ ເຫັນເດັກນ້ອຍແຖບນັ້ນກໍບໍ່ຄ່ອຍ ບໍ່ເຫັນໃຜໄດ້ເຂົ້າ ບໍ່ໄດ້ເຂົ້າໂຮງຮຽນເລີຍ. ແມ່ນ ບໍ່ມີໂຮງຮຽນແຖວນັ້ນເນາະ ຍາກ. ມີກັບພີ້ ທາງອອກຢູ່ພີ້ເນາະ ທາງອອກນາທອງພີ້. ໂດຍ ໂອ້ ມັນກໍໄກຢູ່ພຸ້ນເນາະ ບັດນີ້ເດັກນ້ອຍມັນບໍ່ຢາກໄປ ໄກເນາະ. ໂດຍ ຜູ້ ຜູ້ໃຫຍ່ໃຈດີ ອ້າຍໃຫຍ່ໃຈດີ ເພິ່ນກໍຄິດເປະເລີຍນະພີ່ນ້ອງ ວ່າມັນໄກແລ້ວ ເດັກນ້ອຍເພິ່ນກໍບໍ່ຢາກໄປ. ບັດນີ້ເຂົາກໍບໍ່ຢາກໄປແລ້ວ ເທື່ອເຂົາອອກໄຮ່ອອກນາກໍໃຜຊິໄປເຂົ້າລະບັດນີ້ ແຮງໄກ. ໂດຍ ເອົາເນາະພີ່ນ້ອງ ດຽວອັນຊ່ວງແລງໆ ທາງອ້າຍແກ້ວກໍຊິລົງມືເຮັດຖອນຫຼັກຮົ້ວຂຶ້ນ. ໂດຍ ຖອນຫຼັກຮົ້ວແລ້ວກໍໜິ້ງຕາຂ່າຍໃສ່ໃໝ່. ໂດຍ ນ້ຳເຕັມເບິດບໍ່ອ້າຍ ວານນີ້? ນີ້ຄັບນີ້ ໂອ້ ປໍ ເຂົ້ານີ້ເລີຍນີ້ ເຂົ້າຕາລ່າງເຮືອນເຈົ້າເລີຍ. ໂດຍ ເບິ່ງນີ້ ຂອບເຂດນ້ຳນີ້ໄຫຼ. ແຕ່ວ່າ ອັນນີ້ອີກນີ້ ແຕ່ວ່າບໍ່ລາດດອກ ດິນໜອງເບີຍເນາະ ສູງ ກໍຊິລົງຕາມຮ່ອງນີ້ ນີ້ລົງຕາມຮ່ອງອັນນີ້ກັບເຮືອນຂ້ອຍນີ້ເຂົ້າຕາລ່າງ. ເຮືອນເຈົ້າຢາກຕ່ຳເນາະ ທຽບກັບໜ້າທາງ. ແມ່ນ ຕ່ຳນີ້ນະ ພໍດີນະ ເຕັມເບິດເນາະ. ມຸງເຮັດກິນແລ້ວລະ ມັນສູງ ມັນບໍ່ໄດ້ຖ້ວມ. ກໍຄືສະແລັດລົງຫັ້ນເນາະ. ໂດຍ ນ້ຳເຟືອດໄປຫັ້ນ ລົງຫັ້ນ. ໂດຍ ກັບລົງບ່ອນນີ້ເນາະ. ນີ້ເບິ່ງນີ້ນ້ຳນີ້ ເບິ່ງນະ ຈຳນັ້ນໝົດນະ. ກະຂ້ອຍວ່າເຫິງໄປມັນແຈດແລ້ວ ມັນກະຊິບໍ່ໂກນດອກ ຂ້ອຍວ່າເນາະ. ໂດຍ ມັນອາດຈະແລກໆນີ້. ນີ້ ຝົນຕົກເມື່ອຄືນນີ້ແຫຼະ. ໂອ້ ໂດຍ ອັນນີ້ເຈົ້າຝັງໃໝ່ບໍ່ນີ້ ຫຼືວ່າອັນເກົ່າ? ໂຕເກົ່າ ແຕ່ດິນມັນເຈື່ອນເດ້ ເຈື່ອນລົງນີ້ ເຫັນບໍ່ ຕອນຝົນຕົກມັນກໍເຊາະໄປໝົດ. ໂອ້ ໂດຍ ເດ້ ຂົວຢູ່ ມີແຕ່ຂຸດອອກເນາະ. ແມ່ນ ຫາເດ້ ບໍ່ໄດ້ແໜ້ນປານໃດໄດ໋ຫາ. ຕອນນີ້ມັນບໍ່ແໜ້ນ ກ່ອນນັ້ນຝົນຕົກໃສ່ເລື້ອຍໆ ເຮົາກໍຊິຂຸດງ່າຍຢູ່ ດິນເຮົາຍັງບໍ່ແໜ້ນເດ້. ບໍ່ແໜ້ນ ບໍ່ແໜ້ນ ແມ່ນອ້າຍ ງ່າຍຢູ່ດອກ. ເບິ່ງ ຖອນຂຶ້ນຈັກຫຼັກເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຫຼັກ ພໍດີ. ກ່ອນນັ້ນໃຫ້ປ່ອຍໄປນີ້ມັນກໍຕ່ຳຂີ້ລ້າຍ ຕ່ຳຂີ້ລ້າຍ ກໍແບບນັ້ນ ພຸ້ນສູງໝົດ. ແມ່ນໆ ກໍມີແຕ່ວ່າແດດບົດແລ້ວກໍລົງມືເຮັດເດີ. ໂດຍ ຄ່ອຍເຮັດໄປນີ້ລະ. ຂຸດຕົວນີ້ອອກກ່ອນ ຂຸດອັນນີ້ກໍຮອດພີ້ ຮອດພີ້ນີ້ຂຸດ. ຕ້ອງຂຸດເອົາມາຂຶ້ນພີ້ກ່ອນເນາະ. ໂດຍ ຂຸດເອົາຕາໜ່າງຂຶ້ນກ່ອນ. ແລ້ວບັດນັ້ນກໍເຄ່ຍລົງຄືເກົ່າ. ໂດຍ ຖ້າເຮົາໄປຖອນຫຼັກກ່ອນ ມັນບັດນີ້ເຮົາຊິເກະກະພວກນີ້ອີກເດ້ ຕາໜ່າງເຮົາ ເຮົາຕ້ອງ ໂອ້ ມື້ຄືນນີ້ນ້ຳເຂົ້າຮອດຕາລ່າງບໍ່? ໂດຍ ນີ້ໆ ອໍ ທາງນີ້ມັນສູງຊື່ໆເດ້ ນ້ຳບໍ່ຖ້ວມ. ອໍ ບໍ່ໄດ້ປຽກປານໃດເນາະ ຄືນນີ້ເນາະ. ບໍ່ ຄ້າຍໆ ມັນບໍ່ແມ່ນພາຍຸນະ ແບບມັນຕົກທຳມະດາ ຄິດວ່າ. ໂດຍ ຄືບໍ່ໄດ້ປຽກ ນີ້ນ້ຳມັນກໍຊິໄຫຼເຂົ້ານີ້ແຫຼະ. ເສົາ 4 ແມັດ ຄວາມສູງ 2 ແມັດ. ແຕ່ໄມ້ຕົວນີ້ບໍ່ ຍັງເຫຼືອເສັ້ນໜຶ່ງ ເຂົາເຈົ້າບອກ ໄອ້ເສົານີ້ຄົບແລ້ວ. ກໍຄືຊື້ ກໍຄືບໍ່ແມ່ນໄມ້ໂຮງເລື່ອຍນະພີ່ນ້ອງ ແບບໄມ້ແບບສັ່ງເຂົານຳຊາວບ້ານນະເນາະ. ໂດຍ ແບບວ່າເພິ່ນແລ້ວ ແລ້ວເພິ່ນກໍຕ້ອງມາສົ່ງທີລະນິດທີລະໜ້ອຍເນາະ. ໂດຍ ກໍຄືບາງທີເຮົາມີຕີນເສົາ ຫຼືວ່າມີອັນນ່າ ມີຄາງມີຂື່ ບາງທີເຮົາກໍຊິຕັ້ງຂຶ້ນກ່ອນ. ໂດຍ ມີຕົງຕັ້ງຂຶ້ນກ່ອນ ຫຼັງຈາກນັ້ນບໍ່ພໍເທົ່າໃດເຮົາກໍຈະເຮັດທີຫຼັງ ອັນນີ້ເນາະພີ່ນ້ອງ ຈະຕັ້ງຂຶ້ນກ່ອນ. ຕອນນີ້ໃຫ້ລໍຖ້າແຕ່ຕີນເສົາຫັ້ນແຫຼະ. ໂດຍ ເນາະ ຕີນເສົາ ມີຕີນເສົາກໍຊິທຳການຕັ້ງຂຶ້ນກ່ອນເນາະພີ່ນ້ອງ. ໂດຍ ແຕ່ບັນຫາຕັ້ງນີ້ແຫຼະເນາະ ຈັກຊິຫາຜູ້ໃດມາຍໍເນາະ. ນັ້ນແຫຼະ ເລື່ອງຊ່າງອີກແລ້ວນີ້ເນາະອ້າຍເນາະ. ກໍຊ່າງເຮົາກໍຈະບໍ່ມີອີກ. ເອີ ຕ້ອງຫາຊ່າງມາອີກ. ຊ່າງກໍຊ່າງດີໆ ຊ່າງບໍ່ດີກໍບໍ່ຢາກເອົາຄືກັນແຫຼະ. ເອົາຊ່າງທີ່ເປັນໆແດ່ເນາະ. ແມ່ນ ແບບສີມືນັ້ນແຫຼະ ເວົ້າງ່າຍໆ. ບໍ່ຫຼາຍກໍຊ່າງປະມານສີ່ຫ້າຄົນ ແລ້ວກໍລວມຄົນເຮົາເອງ ຈັກວ່າຍໍຂຶ້ນໄດ້. ເອີ ຫຼືວ່າຫາໝູ່ຫາຄູ່ມາຍໍ. ໂດຍ ເດັກນ້ອຍ. ເຈົ້າຄິດວ່າບ່ອນໃດທີ່ຈະເຮັດເຮືອນນະ? ຢູ່ໝ່ອງໃດລະ ໝ່ອງນີ້ບໍ? ນີ້ຮຽງກັບຕູບນີ້ກໍໄດ້ເນາະ. ໂດຍ ກໍແຖວນີ້ແຫຼະ. ເພາະວ່າ ບໍ່ເອົາໄດ້ຕິດຂ້າງນະ ເພາະວ່າແຖວນີ້ ແມ່ນ ເພາະວ່າໜ້າທາງບໍ່ໄດ້ເອົາຢູ່ແລ້ວ. ນີ້ແຫຼະ ນີ້ກໍຊິ ນີ້ແຫຼະນີ້ ໂດຍ ແປະນີ້ແລ້ວແຫຼະນີ້. ໂດຍ ອັນນີ້ກໍມາພີ້ ຮອດພີ້ ເຮັດຍາວຂຶ້ນພຸ້ນແຫຼະຜູ້ ຈາກນັ້ນຈາກຫົກຄູນພຸ້ນແຫຼະມາ. ເຮືອນເຈົ້າກໍບໍ່ໄດ້ກວ້າງປານນັ້ນ ປະມານ 5 ຄູນ 8. ໂດຍ 5 ຄູນ 7 ຈະລອງໂຍກເບິ່ງດູເອົາ ໂຍກຈາກໂຕນີ້ມານີ້ອ້າຍ. ໂຍກໄປໃສ ໄປພຸ້ນບໍ? ຈາກຈຸດນີ້ໄປຮອດແຈໂຕນັ້ນ ໂຍກເບົາໆເນາະ. ໜຶ່ງ ສອ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ຢູ່ນີ້ ເພາະອັນນີ້ມັນກຽນເດ້ ຮອດນີ້ປະມານເຈັດ ໂດຍ ນີ້ພີ່ນ້ອງ ຮອດນີ້ ເຈັດກັບຢູ່ນີ້ບໍ່? ເຈັດ ທີ່ຈິງເຮືອນເພິ່ນບໍ່ໄດ້ຮອດເຈັດດອກ ປະມານຫ້າ 5 ຄູນ 8 ໂດຍ ເພາະວ່າຈະເຮັດເປັນລວງຍາວປິ່ນເຂົ້າໜ້າທາງພີ້ ໂດຍ ແມ່ນ ໆ ແຕ່ວ່າເສົາໜຶ່ງກໍຊິຢູ່ລະຫວ່າງນີ້ ໂດຍ ຢູ່ຫວ່າງນີ້ ກໍພໍດີເຮັດບຽດໆກັບອັນໂຕນີ້ແຫຼະ ເພາະວ່າໃນອະນາຄົດອາດຈະໄດ້ມ້າງເດ້ໂຕນີ້ ເວລາເຮືອນເພິ່ນແລ້ວຫັ້ນນະ ກໍເຮັດບຽດໆກັບໂຕນີ້ຈັກໜ້ອຍໜຶ່ງ ໂດຍ ກໍປິ່ນໜ້າອອກທາງພຸ້ນ ໂດຍ ເນາະ ໂດຍ ໂອ້ ນ້ຳນີ້ເຟືອດລົງມານີ້ເນາະ ແມ່ນແລ້ວ ນ້ຳກໍຊິໄຫຼໄປພີ້ແລ້ວ ກໍນັ້ນວ່າມັນຊິເຂົ້າໄປພຸ້ນ ບັດນີ້ມັນສູງເດ້ທາງພຸ້ນ ເລີຍນ້ຳມັນຊິໄຫຼ ຈະເປັນດິນຖົມໃໝ່ແນ່ ໂດຍ ຄອກໄກ່ນະບໍ່ທັນເນາະ ແມ່ນນະ ເໝາະດີວ່າຕ່ຳໆນະ ຂີ້ມັນກໍຊິໄຫຼໄປພຸ້ນເລີຍ ໂດຍ ເໝາະ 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 ເອົາເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຄືມາອັບເດດທາງອ້າຍແກ້ວນີ້ແຫຼະເນາະ ອັບເດດເລື່ອງສະຖານທີ່ເຮືອນຂອງເພິ່ນ ແລ້ວກໍອັບເດດອັນນີ້ແຫຼະ ໄມ້ເຮືອນຂອງເພິ່ນ ແລ້ວກໍອັບເດດຫຼັກຮົ້ວເນາະ ເຊິ່ງກໍຊິມີການປັບປ່ຽນຫຼັກຮົ້ວເນາະພີ່ນ້ອງ ກໍຊິມີການດຶງຂຶ້ນ ແລ້ວກໍຕອກໃໝ່ ໂດຍ ໃຫ້ມັນສູງໆເນາະ ເອົາ ອ້າຍແກ້ວ ສຳລັບຄລິບນີ້ຂ້ອຍຂໍຈົບຄລິບກ່ອນເດີ ໂດຍ ເອົາໄວ້ໂອກາດໜ້າພົບກັນໃໝ່ເນາະ ໄປແລ້ວ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ກໍຄືມາອັບເດດຄອບຄົວອ້າຍແກ້ວ ແລ້ວກໍອັບເດດທີ່ດິນຂອງເພິ່ນເນາະ ຫຼັງຈາກມື້ຄືນນີ້ຝົນຕົກໜັກເນາະພີ່ນ້ອງເນາະ ເຊິ່ງດິນຂອງເພິ່ນກະໂກນໄປເນາະພີ່ນ້ອງ ເພາະວ່ານ້ຳທະລັກອອກເນາະ ແລ້ວກະດິນຮອຍຕໍ່ຂອງນ້ອງເບີຍກະຖືວ່າເປັນຫ້ອງນ້ຳເລັກໆນ້ອຍໆເນາະພີ່ນ້ອງເນາະ ເຊິ່ງທາງອ້າຍແກ້ວກະ ເພິ່ນກະຍັງບໍ່ທັນມີວຽກເຮັດເນາະພີ່ນ້ອງ ທີແລກເພິ່ນວ່າຈະເຮັດຄອກໄກ່ເນາະ ແລະທີນີ້ທາງຜູ້ໃຫຍ່ໃຈດີບອກວ່າຈະຊື້ເປັນໄມ້ສີ່ປົງສີ່ແປດ ເປັນເສົາຈົບດີເນາະ ຈັ່ງມາເຮັດ ມັນຈັກຊິທົນນານ ຖ້າເປັນໄມ້ກົມໄມ້ເລຍລຳແລ້ວມັນບໍ່ຄ່ອຍຢາກທົນເນາະ ເພິ່ນກໍເລີຍປັບແຜນໃໝ່ເນາະ ທາງບ່າວສັນຍາເນາະ ໜ້າຈະເປັນຜູ້ໃຫຍ່ໃຈດີທາງຊ່ອງບ່າວສັນຍາເພິ່ນເນາະພີ່ນ້ອງ ເພິ່ນຊື້ໄມ້ຊື້ຫຍັງແລ້ວເພິ່ນຈະເຮັດເປັນແບບເຮັດໃຫ້ມັນທົນໆນະ ເປັນ 10 ກວ່າປີ 20 ກວ່າປີຫັ້ນນະເນາະພີ່ນ້ອງເນາະ ຖ້າວ່າເຮັດໄມ້ເລຍລຳນີ້ມັນກໍບໍ່ປານໃດເນາະ ແລ້ວກະທາງອ້າຍແກ້ວກະນີ້ແຫຼະ ບ່າວພອນກໍໄດ້ບອກເພິ່ນເຮັດອັນນ່າຫຼັກຮົ້ວເນາະ ກໍຄືຖອນຕາໜ່າງອອກ ບ່ອນຮອຍຕໍ່ເຂດແດນຂອງນ້ອງເບີຍນັ້ນແຫຼະ ຖອນຕາໜ່າງອອກແລ້ວກະຫຍັບຫຼັກຮົ້ວຂຶ້ນ ແລ້ວກະຕີໃໝ່ເນາະພີ່ນ້ອງເນາະ ແລ້ວເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕລ່ຳລາພໍ່ແມ່ພີ່ນ້ອງທຸກໆທ່ານແລ້ວເດີ ເອົາໄວ້ EP ໜ້າມາພໍ້ກັນໃໝ່ເນາະພີ່ນ້ອງເນາະ ສຳລັບ EP ນີ້ບ່າວພອນຂໍໂຕເລີຍເດີພີ່ນ້ອງ ໄປກ່ອນ ສະບາຍດີ ແລະ ສະຫວັດດີ.